ເອົາ ປ້າ ເດັກນ້ອຍໝູ່ບ້ານນີ້ກະຂີ້ດື້ຂະໜາດລະ ຂຶ້ນຕົ້ນໄມ້. ປາໂຕ ໜຶ່ງ ສອງ ສາມ ສີ່ຄົນຫັ້ນ ລົງລະແມ່ ຕົກໄດ໋. ໂອ້ຍ ນີ້ແຫຼະທຸກຄົນ ພໍຕົ້ນໄມ້ໃຫຍ່ນີ້ ເດັກນ້ອຍຊຸມນີ້ມັນຊິກິ້ງຂະໜາດລະ. ພວກຜູ້ຍິງສາມຄົນ ຜູ້ຊາຍສອງຄົນ ປາ ແຕ່ລະມື້ແຕ່ລະເວັນ ຕະຫຼອດນີ້ແຫຼະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງເນາະ. ເຊິ່ງມື້ນີ້ກໍບ່າວລິງຊົນນະບົດຄືເກົ່າ ມາອັບເດດຂອງໝູ່ບ້ານແຫ່ງໜຶ່ງໃນຊົນນະບົດ. ຈັ່ງໃດກໍຝາກຕິດຕາມ ກົດໄລກົດແຊເນາະ. ເພາະມື້ນີ້ກະບ່າວລິງກະດົນໆເທື່ອໜຶ່ງໄດ້ ເພາະວ່າອັບເດດຂອງໝູ່ບ້ານແຫ່ງໜຶ່ງ ຂອງໝູ່ບ້ານນີ້ແມ່ນໝູ່ບ້ານຫ່າງຈາກຕົວເມືອງປະມານ 4 ກິໂລແມັດໄດ໋ທຸກຄົນ ເພາະ 40 ແມັດ. ຕອນນີ້ບ່າວລິງຊົນນະບົດກໍຄືເດີນທາງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ FC ຫຼາຍໆຄົນ ຜູ້ຕິດຕາມຮັບຊົມຕາມທຳມະຊາດ ແລະ ຕາມດົງ ຕາມໝູ່ບ້ານແຫ່ງໜຶ່ງນີ້. ເພາະວ່າມື້ນີ້ກະບ່າວລິງກໍເລີຍວ່າບໍ່ໃຫ້ພາກຄຳຕອນໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ກະມີແຕ່ພາກຄລິບ ພາກວິດີໂອໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເດີ້. ເອົ້າ ຈັ່ງໃດກໍຝາກຕິດຕາມຂອງໝູ່ບ້ານແຫ່ງໜຶ່ງນີ້ກະ ໝູ່ບ້ານນີ້ແມ່ນໝູ່ບ້ານຫ່າງຈາກຕົວເມືອງ. ຄໍກະແຫບເລີຍທຸກຄົນ ເພາະບໍ່ໄດ້ນອນມື້ນີ້ກະຄືນນີ້ ເພາະໝູ່ບ້ານນີ້ມັນຫ່າງຈາກຕົວເມືອງ ໝູ່ບ້ານລຶກລັກຕາມແຄມປ່າໄດ໋. ເອົາ ຈັ່ງໃດທີ່ເຄົາລົບນັບຖືໃຫ້ພີ່ນ້ອງ FC ຫຼາຍຄົນ. ເອົາ ຈັ່ງໃດກໍຝາກຕິດຕາມ ແລະ ຝາກກຳລັງໃຈໃຫ້ໄດ້ເບິ່ງໄດ້ຊົມໄດ໋. ສ່ວນຫຼາຍຕອນນີ້ແມ່ນໝູ່ບ້ານ ແລະ ເຂົາເຈົ້າໄປສັກໄຮ່ ເພາະວ່າໝູ່ບ້ານນີ້ກະຄືວ່າດຳລົງຊີວິດຂອງຊາວບ້ານ ສ່ວນຫຼາຍເຂົາເຈົ້າເຮັດໄຮ່ ແລະ ກະເຮັດສວນເດ້. ຊ່ວງນີ້ກະບໍ່ຄ່ອຍໄດ້ຢູ່ ປະມານບ່າວລິງອັບເດດຂອງໝູ່ບ້ານ ແລະ ຖ່າຍຄລິບ ເປີດວິດີໂອ ຖ່າຍຄລິບ ຖ່າຍພາບລະປະມານ 9 ໂມງລະ 8 ໂມງລະ ເຂົາເຈົ້າໄປເບິດທຸກຄົນເລີຍ. ອັນນີ້ຄັນໝູ່ບ້ານແຫ່ງໜຶ່ງໃນຊົນນະບົດ. ປາໂຕ ອັນນີ້ໜ້າຈະບ່ອນເຂົາຕຳສິ້ນເດ້ທຸກຄົນ ເພາະເຂົາເຈົ້າຕຳສິ້ນນີ້ກະ ສ່ວນຫຼາຍຊິຕຳຂາຍ ແລ້ວກະຕຳຂອງເອກະລັກຂອງຊົນເຜົ່າ. ອັນນີ້ແມ່ນບ່ອນຜັກ ເຂົາເຈົ້າເຮັດສວນຜັກກະຄືປະມານເອົາແຕ່ຢາງນອກລົດເດ້. ເພາະວ່າເຂົາເຈົ້າໃສ່ນີ້ກະ ມັນໃສ່ຜົນ ສ່ວນຫຼາຍມັນຂີ້ໄກ່ຂີ້ແບ້ເດ້ ເພາະວ່າມັນງາມ. ຜັກບົວນີ້ກະ ຜັກຫອມຂອງປະຊາກອນຂອງທຳມະຊາດຂອງເຂດຄົນອ້ອມຂ້າງດອຍປ່າເຮັດ. ສ່ວນຫຼາຍຟືນໄຟລະເຂົາເຈົ້າເອົາໄວ້ແບບນີ້ເດ້ ເພາະວ່າຍາມລະດູຝົນເຂົາເຈົ້າເອົາໄວ້ຢູ່ໃນເບື້ອງລຸ່ມຂອງເຮືອນນະທຸກຄົນ. ເພາະໝູ່ບ້ານນີ້ກະເລີຍເຂົາເຈົ້າລຳບາກຂະໜາດການດຳລົງຊີວິດ. ຟືນໄຟກະຄືແຕ່ເຂົາປະແບບນີ້ໃຫ້ມັນແຫ້ງກ່ອນເດ້. ເອົາ ມື້ນີ້ກະບັນຍາກາດພໍດີເໝາະສົມສົມຄວນເດ້ ໃຫ້ພີ່ນ້ອງໄດ້ເບິ່ງຂອງວິຖີຊີວິດຂອງໝູ່ບ້ານ. ອັນນີ້ນາຊິຟືນຂອງດັງໄຟ ແລ້ວກະຟືນນີ້ສ່ວນຫຼາຍເຂົາເຈົ້າຕາກໄວ້ໃຫ້ມັນແຫ້ງ ຈົນວ່າຊິດັງເດ້ທຸກຄົນ. ເພາະວ່າສ່ວນຫຼາຍຢູ່ໝູ່ບ້ານແຖວນີ້ຫັ້ນ ສ່ວນຫຼາຍຟືນນີ້ກະຟືນຢາງໂບງເດ້. ເພາະວ່າຢາງໂບງມັນມີປະໂຫຍດ ເຂົາເຈົ້າເຮັດຫຼັກສວນຫຼັກຫຍັງຕ່າງໆກະຊິໄດ້ເດ້. ເອົາ ສະບາຍດີທຸກຄົນ ສະບາຍດີເດີ ຜູ້ຕິດຕາມຮັບຊົມວິດີໂອບ່າວລິງຊົນນະບົດຄືເກົ່າ. ອັນນີ້ຄືຈະໜ້າໝູ່ບ້ານນີ້ປ່ອຍແບ້ປ່ອຍໝູໄປຫາຢູ່ຫາກິນເດ້. ປາໃຫຍ່ໝູໝູ່ບ້ານນີ້ກະສອງໂຕເລີຍ ໂຕແມ່ເພິ່ນກະໃຫຍ່ຄືກັນ. ອັນນີ້ກະໃຫຍ່ປະມານ 100 ໂລ ແລ້ວກະ 80 ໂລ. ບໍ່ເກີນ 3 ລ້ານ 4 ລ້ານ. ໂອ້ ໂຕມັນໃຫຍ່ ບໍ່ເກີນ 4 ລ້ານ 3 ລ້ານເດ້ ມັນໂຕຫັ້ນ. ສ່ວນຫຼາຍເຂົາເຈົ້າລ້ຽງໝູແຖວນີ້ມັນກະສຳບາຍເດ້ ເພາະວ່າລ້ຽງນີ້ມັນລ້ຽງປະຢູ່ຕາມຕະລ່າງບ້ານ ແລ້ວກະຫາຢູ່ຫາກິນເອງ. ອັນນີ້ໜ້າບ່ອນເດັກນ້ອຍຊິຫຼິ້ນເດ້ ເພາະວ່າເດັກນ້ອຍໝູ່ບ້ານນີ້ເຂົາເຈົ້າຫຼິ້ນຢ່າງໜ້ອຍກໍຄືນີ້. ແຕ່ກີ້ແມ່ນຂອງບ່າວລິງຊົນນະບົດກໍຄືເກົ່າເດ້ ເພາະວ່າມັນມີໝູ່ຄູ່ຫັ້ນຊິຫຼິ້ນແບບຕະລ່າງນີ້ເລີຍ. ເພາະເບິ່ງເດັກນ້ອຍຫຼິ້ນນີ້ກໍຄືຂັ້ນຕອນຂ້ອຍຕັ້ງແຕ່ນ້ອຍກໍຄືກັນຫັ້ນແຫຼະ ແບບນີ້ແຫຼະຂ້ອຍຫຼິ້ນ. ແລ້ວເຂົາເອົາໄມ້ນີ້ ເນົາຈ້າເນົາຕະເບີນ ຜູ້ນັ້ນກິນ ເພາະວ່າຜູ້ນີ້ມັນຊິລຸກແລ້ວກະ. ອັນນີ້ໜ້າງົວຄວາຍຊາວບ້ານ ເຂົາເຈົ້າຕອນນີ້ເຈົ້າບໍ່ໄດ້ປ່ອຍ ເພາະວ່າໃຫ້ມັນຊ່ອຍກ່ອນ ປະມານ 10 ໂມງ ແລ້ວກະ 11 ໂມງເຂົາປ່ອຍ ເພາະວ່າຊ່ວງນີ້ມັນຊິປ່ອຍໄວ້ ແລ້ວສ່ວນຫຼາຍມັນຊິໄປຊົ່ວໂມງແລ້ວ ມັນບໍ່ຢູ່ບ່ອນສະຖານທີ່ການກິນ ກິນຫຍ້າຫັ້ນ. ເອົາ ອັນນີ້ໜ້າກະບ່ອນໝູ່ເຄີຍພັກອາໄສເດ້ ເພາະວ່າລູກໝູ່ກໍຍັງໃຫຍ່ ຊ່ຳນີ້ກໍຍັງດູດນົມ ເພາະວ່ານີ້ແມ່ນບ່ອນໜອງຂອງໝູ່ຢູ່ແບບພັກອາໄສການລະດູຮ້ອນກະ ຢູ່ທາງນີ້ແມ່ນບ່ອນສະຖານທີ່ຂອງເຂົາເຈົ້າຫຼິ້ນໂທລະສັບ ມີສັນຍານເນັດ ອິນເຕີເນັດໄດ໋. ຢູ່ໝູ່ບ້ານນີ້ກະມີ ແຕ່ສ່ວນຫຼາຍກະບໍ່ໄດ້ຫຼາຍເນາະ. ນີ້ນ້ຳໝາກໝີ່ເດ້ ເພາະວ່າໝາກໝີ່ນີ້ສ່ວນຫຼາຍເຂົາໃສ່ໂຕນີ້ ຂ້ອຍກໍບໍ່ຮູ້ນຳເຂົາເນາະ ເພາະວ່າເຈົ້າຂອງກໍບໍ່ໄດ້ເຫັນ ເພາະວ່າມັນໃສ່ນີ້ ອັນນີ້ລະຄວາມໝາຍໃສ່ມັນຄືໃຫ້ໝາກໝີ່ຫຼາຍ ຄືແບບ ຄືນີ້ລະ ຄືເຂົາເຮັດໂຕນີ້ ຄືບັ້ງຫຍັງ ບັ້ງໄມ້ໄຟຫັ້ນ ໃຫ້ມັນຫຼາຍແບບນີ້ ໃຫ້ມັນເປັນໝາກ. ເອົາ ປ້າ ເດັກນ້ອຍໝູ່ບ້ານນີ້ກະຂີ້ດື້ຂະໜາດລະ ຂຶ້ນຕົ້ນໄມ້ ປ້າໂທ້ ໜຶ່ງ ສອງ ສາມ ສີ່ຄົນຫັ້ນ ລົງລະແມ່ ຕົກໄດ໋. ໂອ້ຍ ນີ້ລະທຸກຄົນ ເພາະຕົ້ນໄມ້ໃຫຍ່ນີ້ ເດັກນ້ອຍຊຸມນີ້ມັນຊິເກັ່ງຂະໜາດລະ ພວກຜູ້ຍິງສາມຄົນ ຜູ້ຊາຍສອງຄົນ ປ້າ ແຕ່ລະມື້ແຕ່ລະເວັນ ຕະຫຼອດນີ້ແຫຼະ. ເອົາ ຄລິບນີ້ກະພາກພຽງເທົ່ານີ້ແຫຼະທຸກຄົນ FC ຫຼາຍຄົນຜູ້ຕິດຕາມຮັບຊົມ ກະມື້ໜ້າກະອັບເດດໃໝ່ ວິຖີຊີວິດທາງໝູ່ບ້ານ ແລ້ວກະດຳລົງຊີວິດ ເຂົາເຈົ້າເຮັດໄຮ່ ສ່ວນຫຼາຍພາກນີ້ມັນພາກໃຕ້ ເຂົາເຈົ້າເຮັດໄຮ່ຢູ່ພາກໃຕ້ ຢູ່ແຂວງສະຫວັນນະເຂດເດ້ ເພາະວ່າຕອນນີ້ບ່າວລິງຊົນນະບົດກະອັບເດດ ເຄີຍໆອັບເດດຂອງຊ່ອງຢູທູບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄດ໋ ເພາະວ່າຂັ້ນຕອນມື້ນີ້ກະເຂົາກ່າວຄຳວ່າໃຫ້ຢູ່ດີມີແຮງທຸກພາກສ່ວນ ທຸກມຸມ ພົບຕາມເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບ ຝັ່ງລາວຝັ່ງໄທກະຢູ່ດີມີແຮງ ເຈັບຢ່າຕ້ອງໄຂ້ ເຈັບຢ່າໄດ້ໄຂ້ບໍ່ຕ້ອງມີແລ້ວທຸກຄົນ. ເອົາ ພັດທະນາສິ່ງໃດໃຫ້ໄດ້ສິ່ງນັ້ນ ພັດທະນາສິ່ງໃດໃຫ້ໄດ້ສິ່ງນີ້ ໃຫ້ທຳທຸລະກິດການງານສຳເລັດຮຽບຮ້ອຍ. ເອົາ ຈັ່ງໃດກໍຝາກຕິດຕາມ FC ຫຼາຍຄົນ. ເອົາ ຄລິບນີ້ກໍພັກພຽງເທົ່ານີ້ລະ. ເອົາ.